ອາດຈະເຄີຍເກີດເປັນນາກມາກ່ອນ. ໝາເຮົາກໍເຄີຍເກີດເປັນ. ພວກຕ່າງໆ ເຂົາຫາກິນນຳພວກໝູ່ນີ້ ເຂົາຈະ ໂອ້ ເຮົາເຄີຍເກີດເປັນນາກເດີ ເຈົ້າເກີດເປັນລູກຫຼານນັ້ນລູກຫຼານນີ້ ໃຜກະທ້ວງຖືກ. ບັດເຮົາເກີດເປັນໝາ ເຂົາຄືບໍ່ທ້ວງເດ? ບັດເຮົາເກີດເປັນຍຸງ ເຂົາຄືບໍ່ທ້ວງເດ? ຍ້ອນສິ່ງເຫຼົ່ານັ້ນບໍ່ເປັນທີ່ເຄົາລົບນັບຖື. ໂດຍ ອະທິບາຍໃຫ້ເຂົ້າໃຈແຈ່ມແຈ້ງໃນເລື່ອງແບບນີ້ ເພາະວ່າມັນຫາກິນນຳຂອງໝູ່ນີ້ບໍ່ໄດ້. ດັ່ງນັ້ນ ເຮົາຢ່າໄປຍຶດຕິດໃນອະດີດ. ອົງສົມເດັດສຳມາສຳພຸດທະເຈົ້າເພິ່ນບອກວ່າໃຫ້ຢູ່ໃນປັດຈຸບັນ. ອະນາຄົດຍັງບໍ່ເກີດ ເຮົາກໍຢ່າໄປວິຕົກກັງວົນ. ອະນາຄົດຍັງບໍ່ໄດ້ເກີດ ແລ້ວແຕ່ໃຜຊິທ້ວງວ່າເປັນຫຍັງ ເຮົາກໍທ້ວງເຂົາຄື ເຈົ້າກໍເຄີຍເກີດເປັນນາກຄືກັນ ວ່າ ໃຜກໍເຄີຍເກີດເປັນ ເປັນຫຍັງເຂົາຄືບໍ່ທ້ວງວ່າເຮົາເກີດເປັນຍຸງ? ຢ້ານເຂົາຖືກຕົບຕາຍ ຢ້ານຖືກໄປກ່ອນ. ເນ່ຍ ເຂົາຫາກິນນຳຍຸງບໍ່ໄດ້. ໂດຍ ເຂົາຫາກິນນຳໝາບໍ່ໄດ້ ເຂົາເລີຍຫາກິນນຳງູນຳນາກ. ອະທິບາຍໃຫ້ເຂົ້າໃຈແຈ່ມແຈ້ງ. ເປັນໄປບໍ່ໄດ້ເນາະ ທີ່ວ່າຈະ ບໍ່ໄດ້. ໂດຍ ບໍ່ໄດ້ ມັນບໍ່ມີດອກ ທີ່ຊິມີເຫດການແບບນີ້ຫັ້ນນະ. ໜຶ່ງ ຈິດວິປະລາດ ຄິດໄປເອງ. ໂດຍ ຫຼົງ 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 ຫຼົງ. ຖາມວ່າມີບໍ່? ຖ້າອີງຕາມພະໄຕປິດົກ ພະໄຕປິດົກອາດຈະບໍ່ຕົວະເຮົາ. ໂດຍ ຄືພະຍາມຸດຈະລິນກໍມີໃນພະໄຕປິດົກ ນັນໂທປະນັນທະກໍມີນະ ໃນພະຫົງເຈັດຂໍ້. ອັນນີ້ກໍປະຕິເສດບໍ່ໄດ້ ແຕ່ວ່າອັນເຂົ້າຄົນນີ້ໃຫ້ໃຊ້ວິຈາລະນະຍານ ໃຫ້ເຮົາມີສະຕິ ໃຫ້ເຮົາມີສະຕິ.